ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໄຮ່ທີ່ນາຄືເກົ່າພີ່ນ້ອງຈ໋າ ແລ້ວມາມື້ນີ້ກະມາໄຖນາຢູ່ທີ່ນາລວມ ນັ້ນກໍຄືນາເໜືອນັ້ນເອງເນາະພີ່ນ້ອງ ຄືນາຂອງສາວຕຸກ ແລ້ວກະນາຂອງເອື້ອຍນະ ພາກັນໄຖຢອດແລ້ວລຽບຮ້ອຍແລ້ວ ຍັງແຕ່ນາເໜືອພີ່ນ້ອງ ມາສູ້ຕໍ່ຢູ່ທີ່ນາເໜືອຄືເກົ່າເນາະພີ່ນ້ອງເນາະ. ແລະຕອນນີ້ກໍທາງສອງເຂີຍກໍກຳລັງປ່ຽນຕີນລົດໄຖ ເພື່ອຕຽມຕົວຈະລົງໄປໄຖເນາະພີ່ນ້ອງເນາະ. ສ່ວນສາວຕຸກເອງມື້ນີ້ກະມາໃຫ້ກຳລັງໃຈຄືເກົ່າ ແລ້ວກະມື້ນີ້ຈະພາກັນມາລະຈິຫຼໍ່ ມາຂຸດຈິຫຼໍ່ ແບບວ່າເບິ່ງກັນພີ່ນ້ອງວ່າຈິຫຼໍ່ຢູ່ທີ່ນານີ້ນະ ຈະຫຼາຍຫຼືບໍ່ເນາະພີ່ນ້ອງເນາະ ຈິຫຼໍ່ຫຼືຈິໂປມເນາະພີ່ນ້ອງເນາະ. ມາມື້ນີ້ສາວຕຸກຈະມາລ່າຈິຫຼໍ່ຫຼືຈິໂປມ ຫຼືວ່າລຽກອີກຊື່ໜຶ່ງກໍຄືນັກຮ້ອງໃຕ້ດິນເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນພີ່ນ້ອງວ່າ ມື້ນີ້ສາວຕຸກຈະລ່າແມງຈິຫຼໍ່ຫຼືແມງຈິໂປມຫຼາຍຫຼືບໍ່ ໄດ້ຫຼາຍຫຼືບໍ່ເນາະພີ່ນ້ອງເນາະ. ດຽວເຮົາໄປເບິ່ງນຳກັນເລີຍ. ກ່ອນອື່ນໝົດເຮົາໄປເບິ່ງສອງເຂີຍປ່ຽນຕີນລົດກັນກ່ອນເນາະພີ່ນ້ອງ ວ່າຕອນນີ້ໄປຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ໄປກັນເລີຍ. ໄປພີ່ນ້ອງ ທາງນັ້ນກຳລັງເລີ່ມປ່ຽນຕີນພີ່ນ້ອງຈ໋າ ເລີ່ມປ່ຽນຕີນ ຕຽມຕົວລົງໄຖນາເນາະພີ່ນ້ອງເນາະ. ນີ້ນາກໍຍັງບໍ່ ຢູ່ທີ່ນາເໜືອນີ້ ຍັງບໍ່ມີໃຜໄຖເລີຍພີ່ນ້ອງ ເພາະວ່າເນື່ອງຈາກວ່າມັນແດດ ມັນຮ້ອນ ບໍ່ມີຝົນເລີຍເນາະພີ່ນ້ອງເນາະ. ມື້ຄືນນີ້ກໍຝົນກໍຕົກບ້າງພີ່ນ້ອງ ແຕ່ວ່າຕົກບໍ່ຄ່ອຍແຮງປານໃດ. ແລ້ວກໍມື້ນີ້ກໍຈະພາກັນໄຖໄອ້ຮ່ອງນ້ຳເນາະພີ່ນ້ອງ ໄຖແລ້ວກໍຢອດເນາະພີ່ນ້ອງເນາະ. ແຕ່ວ່າຢູ່ແຖວ ແບບວ່າບໍ່ແມ່ນຮ່ອງນ້ຳ ຫຼືຢູ່ເທິງໂຄກນະ ໜ້າຈະຍັງໄຖບໍ່ໄດ້ເນາະພີ່ນ້ອງ ເພາະວ່າຝົນບໍ່ຕົກ. ກໍເບິ່ງໄປອີກທີພີ່ນ້ອງ ກໍຈະລອງໄຖເບິ່ງ ຖ້າຫາກວ່າໄຖໄດ້ກໍຈະພາກັນໄຖເນາະພີ່ນ້ອງ ຖ້າຫາກວ່າໄຖບໍ່ໄດ້ກໍຈະຢຸດກ່ອນ ຈະເອົາຮ່ອງນ້ຳກ່ອນ ແລ້ວກໍຢຸດແຍກຍ້າຍພາກັນໄປຫາເງິນ. ຖ້າຫາກວ່າຝົນຕົກ ແລ້ວກໍຈະມາໄຖມາຄາດຢອດອີກທີເນາະພີ່ນ້ອງເນາະ. ແຕ່ຕອນນີ້ຄືເອົາຮ່ອງນ້ຳກ່ອນເນາະພີ່ນ້ອງຈ໋າ. ນີ້ທາງນີ້ກໍກຳລັງປ່ຽນຕີນຈ້າ. ອີຫຍັງຄືມາຮອກຮອກຮອກແທ້? ຫຶ? ຮອກຮອກຮອກແຕ່ເຊົ້າ ມັນເປັນອັນໃດ? ມັນບໍ່ພໍຫຍັງ? ເອັມຮ້ອຍຜິດຂວດ ເອັມຮ້ອຍຜິດຂວດ. ແຕ່ເມື່ອວານນີ້ແຫຼະ ຝົນຕົກຫ້ຳເຈັບຄໍ ເຈ ຄືວ່າຈະກິນ ນີ້ ກະແຈຫາຍ ເອີຍ ນັອດຫາຍຊະ ກວດນະ ດີວ່າກັນຈັ່ງໃດໄດ້. ນີ້ ທາງນີ້ກຳລັງປ່ຽນຕີນເນາະພີ່ນ້ອງ. ມີ FC ບອກວ່າໃຫ້ປັບຈານຂີ້ເມົາ ປັບຫຼືຍັງ? ຍັງ ຍັງບໍ່? ດຽວລອງໄຖເບິ່ງກ່ອນ ໃຫ້ມັນຍາດ ດຽວປັບເບິ່ງ. ຊຸເພິ່ນບອກວ່າໄຖເບິ່ງກ່ອນພີ່ນ້ອງຈ້າ ຖ້າຫາກວ່າມັນຍາກກໍຈະລອງປັບເນາະພີ່ນ້ອງ ເພາະວ່າມີທາງ FC ເພິ່ນເມັ້ນມາບອກວ່າລອງຈັບ ລອງປັບປານຈານ ໃຫ້ບ່າວດອນປັບຈານຂີ້ເມົາໃຫ້ມັນງຽງໆແດ່ ມັນຈະໄດ້ແບບວ່າ ມັນງຽງໆ ຫຼືຫຍັງພີ່ນ້ອງ ສາວຕຸກເອີ້ນວ່າມັນງຽງໆ ມັນງຽງໆລົງຫັ້ນນະພີ່ນ້ອງ ຈະໄດ້ໄຖງ່າຍວ່າຊັ້ນ. ມື້ນີ້ເພິ່ນຈະລອງປັບເບິ່ງເນາະພີ່ນ້ອງເນາະ. ອັນໃໝ່ ເຮົາຊິໄດ້ຖອດໄຖໃໝ່ເດ້ນະ ມັນແນມບໍ່ເຫັນ. ໃຊ່ ຄືສົມຈິງ ໆ ຈູດເຂົ້າມາ ຈູດເຂົ້າມາໜ້ອຍ ສະແດງຄວາມດີ ມາເລີ່ມປະຕິບັດການໄດ້ພີ່ນ້ອງ ງານໜ້າທີສາມ ໄປ ໃຫ້ຂຶ້ນກ່ອນ. ອ່ະ ໄປ. ເຮົາກໍຈະໄປຂຸດຈິຫຼໍ່ເດ້ພີ່ນ້ອງ. ວັນນີ້ສາວຕຸກຈະໄປລ່າແມງຈິໂປມ ຫຼືແມງຈິຫຼໍ່ເດີພີ່ນ້ອງຈ໋າ. ໄປເບິ່ງກັນວ່າຈະໄດ້ເຍອະໄໝ. ບ່າວດອນກັບລຸງເພິ່ນກະໄຖນາໄປພີ່ນ້ອງ, ສາວຕຸກກັບສາວຫຼ້າກະຈະໄປຂຸດແມງຈິໂປມຈ້າ. ໄປພີ່ນ້ອງ ເລີ່ມແລ້ວຈ້າ ເລີ່ມປະຕິບັດການໜ້າທີສາມເດີພີ່ນ້ອງ. ຊ່ວງນີ້ເຮົາກໍຈະມາພົບມາເຈີກັນຢູ່ທີ່ນາຕະຫຼອດເດີພີ່ນ້ອງຈ໋າ ເພາະວ່າຊ່ວງນີ້ກະຈະມີແຕ່ຄລິບຄາດນາ ໄຖນາ ປາດຄັນນາເນາະພີ່ນ້ອງ. ສ່ວນສາວຕຸກເອງກະມື້ນີ້ກະຈະມາລ່າຈິຫຼໍ່ໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງຈ໋າ ວ່າປີນີ້ຈິຫຼໍ່ຢູ່ທີ່ນາຂອງສາວຕຸກນັ້ນຫຼາຍຫຼືບໍ່ເນາະພີ່ນ້ອງ. ແຕ່ວ່າປີທີ່ແລ້ວນີ້ ໂອ້ຍ ແບບວ່າ ຢ່າງຫຼາຍເລີຍພີ່ນ້ອງຈ໋າ. ແຕ່ປີນີ້ບໍ່ຮູ້ວ່າຈະຫຼາຍຫຼືບໍ່ຫຼາຍເນາະພີ່ນ້ອງເນາະ. ດຽວເຮົາຈະໄປຂຸດຈິຫຼໍ່ກັນເລີຍ ບັດທີນີ້. ໄປ ດຽວເຮົາໄປຂຸດຈິຫຼໍ່ກັນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປລ່າແມງຈິຫຼໍ່ກັນ. ມາເບິ່ງກັນວ່າຈະໄດ້ເຍອະໄໝ. ເບິ່ງແຖວນີ້ບໍ່ຄ່ອຍມີພີ່ນ້ອງຈ໋າ. ດຽວຂຶ້ນໄປຂ້າງບົນ. ໜ້າດຳເບິດແລ້ວພີ່ນ້ອງ. ຖ້າຕື່ນເຊົ້າມາຕອນເຊົ້ານີ້ ມາທາແປ້ງນີ້ ແປ້ງຈົນບໍ່ເຂົ້າໜ້າເລີຍ. ໜ້າດຳມາກ. ນີ້ເຫັນຂວາຍຈິຫຼໍ່ແລ້ວ. ນີ້ພີ່ນ້ອງ ເຫັນແລ້ວ ຂວາຍແມງຈິໂປ່ມ ຫຼືແມງຈິຫຼໍ່ເດີພີ່ນ້ອງ. ນີ້ ດຽວເຮົາມາຂຸດກັນພີ່ນ້ອງ ວ່າຈະໂຕໃຫຍ່ຫຼືເປົ່າ. ຢູ່ທີ່ນາຫ້ວຍພີໂລ ຫຼືຢູ່ນາຂອງສະຕຸກນະພີ່ນ້ອງ ໂຕນ້ອຍໆ ກໍເລີຍບໍ່ໄດ້ພາກັນຂຸດເນາະ. ດຽວເຮົາມາຂຸດຢູ່ທີ່ນາເໜືອກັນ ມາເບິ່ງກັນວ່າຕົວມັນຈະໃຫຍ່ຫຼືບໍ່ເນາະພີ່ນ້ອງເນາະ. ໄປ ຂຸດກັນເລີຍ. ວັນນີ້ເຮົາຈະມາລ່ານັກຮ້ອງໃຕ້ດິນກັນພີ່ນ້ອງ. ດຽວເຮົາມາເບິ່ງກັນວ່າໂຕຊິໃຫຍ່ຫຼືບໍ່. ເລິກແທ້. ໂອ້ ເລິກແມ. ແລ້ວ ໂຕບໍ່ຄ່ອຍໃຫຍ່ປານໃດພີ່ນ້ອງ. ນີ້ ຕົວໄມ່ຄ່ອຍໃຫຍ່ເທົ່າໃດ. ເບິ່ງພີ່ນ້ອງ ພາກັນຕັ້ງໃຈວ່າຊິມາຂຸດຈິຫຼໍ່ ມັນເລິກ ມັນເລິກເນາະ ບໍ່ໄຫວ ພາກັນໄດ້ຈິຫຼໍ່ຄົນລະຫ້າໂຕ. ທັງເລິກທັງນ້ອຍເນາະ ບໍ່ໄຫວພີ່ນ້ອງ. ພຸ້ນແຫຼະ ໄປນັ່ງໃຫ້ກຳລັງໃຈອັນ ຜົວພຸ້ນແຫຼະ ຜົວຄືເກົ່າ. ຖ້າເບິ່ງກໍໄດ້ນີ້ວ່າມັນຊິເລິກຫຼືບໍ່ເລິກ. ເບິ່ງ ໂອ້ ເພື່ອຊິຮອດ ປົກກະຕິປີທີ່ແລ້ວນະ ສ່ຳນີ້ຮອດແລ້ວ ເຮົາຂຸດນະ. ຮອດແລ້ວ ແລ້ວກໍໂຕໃຫຍ່ ໂອ້ ຍັງບໍ່ຮອດໂຕ ຍັງບໍ່ໄດ້ຮອດ. ບໍ່ໄຫວພີ່ນ້ອງເອີຍ ຂໍແກ້ຂ່າວເດີ ວ່າຂຸດບໍ່ ຂຸດແລ້ວ ບໍ່ຂຸດແລ້ວ ປ່ຽນໃຈແລ້ວ. ໂອ້ ຮອດຍັງ? ຫັ້ນ ມັນເລິກພີ່ນ້ອງຈ໋າ ຄືຊິບໍ່ໄດ້ຂຸດແລ້ວແຫຼະ. ບໍ່ໄຫວ ໄດ້ຄົນຈິຫຼໍ່ຄົນລະສີ່ຫ້າໂຕ ແຖມໂຕນ້ອຍໆໜຶ່ງ. ຍອມແລ້ວ ຮອດຍັງ? ຍັງ ຍັງ ນີ້ ກຳລັງຮອດນີ້ ນີ້ ໃສ່ໃຫຍ່ບໍ່? ໃຫຍ່ຢູ່ ກໍເລິກ ນີ້ພີ່ນ້ອງ. ໃຫຍ່ຢູ່ ໃຫຍ່ຢູ່ ແຕ່ບາງໂຕ ບາງໂຕກໍນ້ອຍ ພີ່ນ້ອງ. ໂຕມັນບໍ່ຄ່ອຍໃຫຍ່ພີ່ນ້ອງເອີຍ. ນີ້ ເຫັນບໍ່? ເຫັນຕູດມັນໄໝ? ນີ້ພີ່ນ້ອງຈ໋າ ຂຶ້ນມາເຊ ຂຶ້ນມາ. ນີ້ ນີ້ພີ່ນ້ອງ. ນີ້ພີ່ນ້ອງ ພີ່ນ້ອງຈ໋າ. ໂອ້ຍ ໂອ້ຍ ເອົ້າ ໂຕມັນອ້ວນຢູ່ ແຕ່ມັນບໍ່ໃຫຍ່ເນາະ. ນີ້ພີ່ນ້ອງ ເຖິງແລ້ວ. ນີ້ ຖ້າຫາກວ່າມັນສ່ຳໂຕນີ້ນະ ມັນກໍພໍຂຸດຢູ່ໃດເນາະ ແຕ່ອັນນີ້ເລິກໆ ນີ້ໆ ນີ້ ນີ້ ໂອ້ຍ ອ້ວນຄັກແທ້. ນີ້ ເຖິງໂຕບໍ່ໃຫຍ່ ແຕ່ກໍອ້ວນ ກໍໂອເຄຢູ່ພີ່ນ້ອງ. ນີ້ພີ່ນ້ອງ ນີ້ຮອດແລ້ວພີ່ນ້ອງ. ໂຕນີ້ຕື້ນຄັກ. ນີ້ ອອກມາລາຍງານຕົວຊິ. ນີ້ໂຕນີ້ໃຫຍ່ຄັກ ໂຕນີ້ໃຫຍ່ຄັກຈັງພີ່ນ້ອງ. ວ້າວ ນີ້ ໂອ້ຍ ເມື່ອຍພີ່ນ້ອງເອີຍ. ເມື່ອຍບໍ່? ເມື່ອຍ ທັງເລິກທັງນ້ອຍເນາະ. ໄດ້ກໍຢາກກິນຂົ້ວພີ່ນ້ອງເອີຍ. ບໍ່ຂຸດກໍບໍ່ໄດ້ ຢາກກິນຂົ້ວ. ແມ່ນ ບັດນີ້ທາງຜົວກໍຄອງກິນອີກເດ້ບັດນີ້. ມື້ແລງຂົ້ວຊິລໍເດີວ່າຊັ້ນ. ທາງເມຍຂຸດຍັງບໍ່ໄດ້ພໍເທົ່າໃດຢູ່. ມັນເລິກ ທັງເລິກທັງໂຕກໍນ້ອຍໆໜຶ່ງ. ບໍ່ໄວນຳເລິກນີ້ລະ. ຄັນນ້ອຍນີ້ບໍ່ປານໃດ ຄັນແນວວ່າມັນນ້ອຍເຮົາຂຸດເຖິງໄວກໍຍັງໄຄເດ້ເນາະ. ໂຕນີ້ນ້ອຍໜຶ່ງເບິ່ງ. ມີໂຕໃຫຍ່ໂຕນ້ອຍຄະກັນ. ເອົ້າ ໄປຊ້ຳ. ລຳບາກແທ້ໃດ໋. ພີ່ນ້ອງຈ໋າ ພາກັນຄິດເນາະພີ່ນ້ອງເນາະ ພາກັນເວົ້າກັນວ່າ ເຂົາເຈົ້າຍັງບໍ່ໄດ້ຫວ່ານດອກ ມາກະຍັງມີແຕ່ເຮົານີ້ແຫຼະຫວ່ານກ່ອນໝູ່ວ່າຊັ້ນ. ພຸ້ນຢູ່ທາງໜ້າເຂົາຫວ່ານແລ້ວພີ່ນ້ອງ ຫວ່ານຈົນອອກລະ ເຂົ້າເຂົາເຈົ້າຈົນອອກລະ. ຢູ່ທາງນາຂອງອັນສາວຕຸກຍັງບໍ່ໄດ້ອັນນັ້ນເລີຍ ເພິ່ງຈະເລີ່ມໄຖພີ່ນ້ອງ. ພາບບັນຍາກາດຢູ່ທີ່ທົ່ງໄຮ່ທົ່ງນາເດີພີ່ນ້ອງ. ບັນຍາກາດກະແດດຄືເກົ່ານັ້ນລະ ທາງໜ້າໄຖນາ ບ່າວດອນຍັງໄຖນາຢູ່. ທາງລຸງເພິ່ນກະໄປຫາຈູດຂີ້ເຫຍື້ອພຸ້ນ. ທາງນ້ອງເຂີຍໄຖນາ ທາງລຸງໄປຈູດຂີ້ເຫຍື້ອເນາະພີ່ນ້ອງ ຈູດຂີ້ເຫຍື້ອປານຄັນນາ. ເບິ່ງພີ່ນ້ອງ ດອກໄມ້ ດອກກ້ວຍໄມ້ ເນີ້ຍ ສວຍອະ ກ້ວຍໄມ້ປ່າພີ່ນ້ອງ ສວຍໆ ເອົາມາປູກຢູ່ບ້ານ. ເອົາດູ ດອກກ້ວຍໄມ້ແມ່ນບໍ່? ດອກກ້ວຍໄມ້ປ່າເນາະ. ນີ້ ເອົາເມືອມັດໄວ້ຢູ່ຕົ້ນໄມ້ຢູ່ຂ້າງເຮືອນ ຢູ່ຂ້າງຄົວຂອງສາວຕຸກນຳພີ່ນ້ອງ. ໂຕອັນເຈົ້າເອົາໄວ້ມັດໃສ່ຕອນໜ້າມັນເລີ່ມເປັນດອກແລ້ວເດ້. ແຕ່ມັນຍັງບໍ່ບານ. ນີ້ ສວຍຈັງ. ສາວຕຸກເປັນຄົນທີ່ມັກພີ່ນ້ອງ ມັກກ້ວຍໄມ້. ຫອມເນາະ. ເວລາທີ່ໄປນຳປ່ານະ ສາວຕຸກມັກແຍງນະ ສວຍໆ ພີ່ນ້ອງຈ້າ. ຢູ່ທີ່ໄທເອີ້ນວ່າດອກຫຍັງພີ່ນ້ອງ? ເມ້ນມາບອກສາວຕຸກແດ່ເດີ. ມັນມັກເກີດຢູ່ຕາມຕົ້ນໄມ້ໃຫຍ່ເດ້ພີ່ນ້ອງ. ເນີ້ຍ ມັນມັກເກີດຢູ່ຕາມຕົ້ນໄມ້ໃຫຍ່. ຢູ່ທີ່ປະເທດລາວເອີ້ນວ່າດອກກ້ວຍໄມ້ປ່າເນາະ. ຢູ່ທີ່ໄທເອີ້ນວ່າດອກຫຍັງພີ່ນ້ອງ? ເມ້ນມາບອກສາວຕຸກແດ່ເດີ. ນີ້ສວຍອະ. ພີ່ນ້ອງ ພັກກິນເຂົ້າບາດທີນີ້ ພັກກິນເຂົ້າຈ້າ. ຕອນນີ້ເປັນເວລາປະມານທ່ຽງກວ່າໆເນາະພີ່ນ້ອງ. ເອີ້ນບອກອັນຄົນໄຖນາຢູ່ເມື່ອກີ້ນີ້ ຟ້າວຂຶ້ນມາໄດ໋. ຄົນບໍ່ເຮັດວຽກຫິວເຂົ້າແລ້ວເດ້ນີ້. ຄົນທີ່ກິນຂ້າວເຮົາກໍ ຮົ່ມໄມ້ເໝືອນເດີມພີ່ນ້ອງ. ມີຖຽງຢູ່ແຕ່ກໍບໍ່ໄດ້ຂຶ້ນເນາະພີ່ນ້ອງເນາະ. ອັນນັ້ນຄືຖຽງຂອງນ້າສາວຂອງສາວຕຸກ. ຄົນເຮັດວຽກນີ້ ຄົນບໍ່ເຮັດວຽກຫິວແລ້ວນີ້. ເອີ້ນເພື່ອຊິມາ. ໂອ້ ນີ້ ໄຖມ່ວນ. ອັນນີ້ຄືຄົນເຮັດວຽກເດີພີ່ນ້ອງ ແຕ່ທັງຫຼາຍນີ້ນະຄືຄົນບໍ່ເຮັດວຽກ. ກຳລັງໄຖມ່ວນນະຈ້ະ. ໂອ້ ອັນນີ້ມາຫຼາຍຊື່ ບໍ່ ມາໃຫ້ກຳລັງໃຈ ມາໃຫ້ກຳລັງໃຈຈ້າ. ໂອເຄ ໂອເຄ ໂອເຄ. ເຂົ້າເດີ. ນີ້ພີ່ນ້ອງ ອາຫານຂອງເຮົາ ກິນເຂົ້າກັນຈ້າ. ມີຕຳໝາກຫຸ່ງ ແລ້ວກໍ ແລ້ວແລ້ວເນາະ ປາທູທອດໄຂ່ເດີພີ່ນ້ອງ. ແລ້ວແລ້ວ ບ້ານຈະບໍ່ແລ້ວ ໃຊ່ປະ? ມາພີ່ນ້ອງ ກິນເຂົ້າກັນ. ກິນບໍ່ລົງວ່າຊັ້ນ ເມື່ອຍ. ພີ່ນ້ອງ ໄປຫາຂຸດຈິຫຼໍ່ກໍບໍ່ໄດ້ຈິຫຼໍ່ພີ່ນ້ອງເອີຍ. ພາກັນມາເຊົາອີກແຫຼະ. ຈິຫຼໍ່ມັນເລິກແຮງ ທັງເລິກທັງໂຕນ້ອຍ ໄດ້ໜ້ອຍດຽວເອງ ໄດ້ພໍໄດ້ຂົ້ວຢູ່ໜ້ອຍໜຶ່ງພີ່ນ້ອງ. ພາກັນມານັ່ງໂຈໂລຢູ່ບາດນີ້ ເມື່ອຍແຮງ. ເອີ ຫຶ ສະຕິໄວ້ໃສ່ຂອງ ເອົາໄປພຸ້ນບໍ່? ໄວ້ລົດໄຖລະມັ້ງ. ພາກັນໄດ້ໜ້ອຍດຽວໜຶ່ງ. ຄົນນ້ອຍກໍຫິວນ້ຳແຮງ ພາກັນມານັ່ງເຝົ້າລູກຄືເກົ່າພີ່ນ້ອງເອີຍ ໄປຂຸດຈິລໍກໍບໍ່ໄດ້. ລອບທີສອງແຮ່ງໄດ້ໜ້ອຍ ດຽວຊິໃຫ້ເບິ່ງນະພີ່ນ້ອງ. ໄປຂຸດລອບສອງ ໄດ້ໜ້ອຍດຽວເອງພີ່ນ້ອງຈ້າ. ມັນເລິກພີ່ນ້ອງເອີຍ ຂຸດບໍ່ໄຫວ ເມື່ອຍ ທັງແດດທັງອີ່ຫຍັງນຳ. ນີ້ ໄດ້ໜ້ອຍດຽວເອງ ໄດ້ຂົ້ວເທື່ອໜຶ່ງຢູ່ພີ່ນ້ອງເອີຍ ຂົ້ວຕຳບັກຫຸ່ງມື້ແລງພີ່ນ້ອງຈ້າ. ໂອເຄ ດຽວເມືອສາວຕຸກຈະໃສ່ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າຈະໄດ້ຫຼາຍສ່ຳໃດເນາະ. ຕອນນີ້ກໍໃກ້ຈະເມືອແລ້ວລະພີ່ນ້ອງ ທາງນັ້ນກໍປ່ຽນຕີນລົດໄຖ ໃກ້ຈະເມືອແລ້ວ ໃກ້ຈະກັບບ້ານແລ້ວຈ້າ. ໄປ ດຽວສາວຕຸກໄປໃສ່ໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ທີ່ບ້ານເນາະພີ່ນ້ອງເນາະ. ມາພີ່ນ້ອງ ຮອດບ້ານຮອດເຮືອນແລ້ວ ດຽວເຮົາຈະມາໃສ່ຈິລໍກັນເລີຍເນາະພີ່ນ້ອງເນາະ. ດຽວເຮົາມາເບິ່ງກັນວ່າຈະໄດ້ເຍີະໄໝ ດຽວເຮົາມາເບິ່ງກັນວ່າຈະໄດ້ເຍີະໄໝເນາະພີ່ນ້ອງ. ບອກໄດ້ເລີຍນະພີ່ນ້ອງວ່າປີນີ້ບໍ່ໄດ້ກິນຈິລໍປານໃດພີ່ນ້ອງຈ້າ ມັນເລິກພີ່ນ້ອງ. ມັນເລິກພີ່ນ້ອງຈ້າ ຂຸດບໍ່ໄຫວ. ບັດທີນີ້ທັງເລິກທັງໂຕກໍນ້ອຍນຳ ກໍເລີຍແບບວ່າເມື່ອຍນະພີ່ນ້ອງ ກໍເລີຍພາກັນຢຸດເນາະພີ່ນ້ອງເນາະ. ນີ້ ເນຍ ໂຕມັນນ້ອຍໆໜຶ່ງພີ່ນ້ອງ ເນຍ ມັນນ້ອຍນະຈ້າ ມັນນ້ອຍນະຈ້າ ກໍເລີຍຂຸດໄດ້ໜ້ອຍດຽວພີ່ນ້ອງ. ມັນນ້ອຍ ແລ້ວກໍມັນກໍເລິກນຳ ບໍ່ຄືປີທີ່ແລ້ວເດ້ພີ່ນ້ອງ. ປີທີ່ແລ້ວນະໂຕກໍໃຫຍ່ ບັດນີ້ມັນກະຕື້ນນຳນະພີ່ນ້ອງ ຂຸດແປັບດຽວກະເຖິງແລ້ວ. ແຕ່ວ່າມາປີນີ້ນະ ຍອມຮັບເລີຍວ່າ ແບບວ່າຂຸດບໍ່ໄຫວນະພີ່ນ້ອງ ມັນເລິກແຮງນະພີ່ນ້ອງ. ດຽວເຮົາມາໃສ່ກັນມາເບິ່ງວ່າຈະໄດ້ປະມານເທົ່າໃດເນາະພີ່ນ້ອງເນາະ. ທາງບ່າວດອນເພິ່ນກະຖ້າກິນເນຍ ປີທີ່ແລ້ວນະ ສ່ຳນີ້ແຫຼະເດ້ພີ່ນ້ອງ ສະຕຸກໄປຂຸດນະ ນີ້ໂຕສ່ຳນີ້ແລ້ວ ນີ້ ແຖມບໍ່ເລິກອີກຕ່າງຫາກ. ແຕ່ວ່າມາປີນີ້ ໂອ້ຍ ຍອມແພ້ພີ່ນ້ອງຈ້າ ຍອມແພ້ເລີຍກັບການຂຸດແມງຈີລໍແມງຈີໂປມປີນີ້. ປີນີ້ໄມ່ໝານເລີຍພີ່ນ້ອງ ຂຸດແມງຈີໂປມເໜື່ອຍ. ຖ້າຫາກວ່າແບບວ່າມັນນ້ອຍ ກໍໂຕມັນນ້ອຍ ແຕ່ວ່າມັນຕື້ນນະ ກໍຍັງພໍຂຸດເດ້ພີ່ນ້ອງ. ອັນນີ້ໂຕນ້ອຍ ແຖມມັນເລິກ ມັນເລິກນຳນະພີ່ນ້ອງ ຂຸດບໍ່ໄຫວພີ່ນ້ອງຈ້າ ກໍເລີຍຍອມແພ້ເນາະພີ່ນ້ອງເນາະ. ໄດ້ໜ້ອຍດຽວເອງພີ່ນ້ອງເອີຍ ນີ້ນະ ໄດ້ແຄ່ນີ້ ບໍ່ເປັນຫຍັງພີ່ນ້ອງ ໄດ້ສ່ຳໃດກິນສ່ຳນັ້ນເນາະພີ່ນ້ອງເນາະ ເພາະວ່າບໍ່ໄຫວແຮງອີ່ຫຼີພີ່ນ້ອງ. ຖ້າຫາກວ່າມັນຕື້ນກວ່ານີ້ນະ ຈະຂຸດໄດ້ຫຼາຍກວ່ານີ້ເນາະພີ່ນ້ອງເນາະ. ຖ້າເບິ່ງປະມານອາທິດ ສອງອາທິດເນາະພີ່ນ້ອງ ຖ້າຫາກວ່າມັນຕື້ນຂຶ້ນມາ ກະໜ້າຈະໄດ້ພາກັນໄປຂຸດເນາະພີ່ນ້ອງ. ຖ້າຫາກວ່າມັນບໍ່ຕື້ນ ກໍຄືຈົບສ່ຳນີ້ເນາະພີ່ນ້ອງ ກັບການຂຸດຈີລໍໃນປີນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງຈ້າ ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.